ຂໍສະບາຍດີນ້ອງກະລອກສາວງາມທີ່ໜ້າຮັກທຸກໆທ່ານເນາະ. ມື້ນີ້ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງ ລູຄັສເກມເມີ. ໂຢ ສະບາຍດີປີໃໝ່ 2019 ຫຼືວັນສົງການນັ້ນເອງ. ເປັນຈັ່ງໃດ ມ່ວນກັນຫຼືບໍ່? ຄືຊິພາກັນໝົດສະພາບກັນໝົດເລີຍເນາະ ຕອນນີ້ເນາະ. ສຳລັບສາຍແຂງເຮົານີ້ ກູຮູ້ໄດ້ວ່າຕອນນີ້ສຸນອນພະງາບພະງາບຢູ່ຫັ້ນນາ ຄືຊິພາກັນໜ້າແລ່ໜ້າດຳໝົດແລ້ວປານນີ້. ສຳລັບໃຜທີ່ໄດ້ພັກຊົດເຊີຍເນາະ ກໍດູທ່ານໄດ້ພັກຜ່ອນເນາະ ເພາະວ່າສູກະເປົາແຫ້ງ ກູຮູ້ໄດ້ຕອນນີ້ສູບໍ່ມີເງິນໄປຫຼິ້ນແລ້ວ ກໍເລີຍໄດ້ພັກຜ່ອນ. ແຕ່ກໍຍັງມີອີກຫຼາຍໆທ່ານເນາະ ທີ່ບໍ່ໄດ້ພັກຜ່ອນເນາະ ທັງໆທີ່ເປັນວັນສົງການ ວັນແຫ່ງຄອບຄົວແທ້ໆ ພັດວ່າບໍ່ໄດ້ໄປຢູ່ພ້ອມໜ້າພ້ອມຕາຄອບຄົວຂອງຕົນເນາະ. ເປັນຕາອີ່ຕົນອີ່ຫຼີເນາະ. ຍົກຕົວຢ່າງເຊັ່ນ ເຈົ້າໜ້າທີ່ເນາະ ທີ່ໄດ້ຮັກສາຄວາມສະຫງົບໃນປີໃໝ່ ເພື່ອບໍ່ໃຫ້ເກີດຄວາມວຸ່ນວາຍ ຫຼື ອຸບັດຕິເຫດຕ່າງໆ ທີ່ມັນຈະເກີດຂຶ້ນໃນທ້ອງຖະໜົນ. ອັນນີ້ກໍຂໍຂອບໃຈນ້ຳຈິດນ້ຳໃຈຂອງເຈົ້າໜ້າທີ່ອີ່ຫຼີເນາະ ຈາກໃຈກອສເກມເມີຄົນນີ້ເລີຍ ປລ. ທັງທີ່ກູຈົ່ມເລື່ອງແປດຂໍ້ສາມມາດຕາໃນເຟສບຸກ. ໂອເຄ ສຳລັບມື້ນີ້ກໍບໍ່ມີຫຍັງຫຼາຍເນາະ ຈະມາຈົ່ມໃຫ້ຟັງຕາມພາສາກອສເກມເມີຕາມເຄີຍລະກັນ. ຈະມີສາມປະເດັນມາຈົ່ມໃຫ້ຟັງໃນມື້ນີ້ ກໍຄື ໜຶ່ງ ປີໃໝ່ມ່ວນບໍ່? ສອງ ປີໃໝ່ໄປຫຼິ້ນໃສ? ແລະ ສາມ ປີໃໝ່ຜ່ານໄປ ພາລະກິດຕໍ່ໄປຈະເຮັດຫຍັງ ຫຼື ຈະເຮັດຄລິບຫຍັງຕໍ່ໄປ? ໂອເຄ ເຮົາມາເວົ້າເຖິງເລື່ອງທີໜຶ່ງກັນເລີຍ ກໍຄື ປີໃໝ່ມ່ວນບໍ່? ບອກໄດ້ເລີຍວ່າປີໃໝ່ປີນີ້ເບື່ອທີ່ສຸດຕັ້ງແຕ່ເຄີຍຫຼິ້ນປີໃໝ່ມາເລີຍ ເຊັງທີ່ສຸດ. ອາລົມແບບວ່າ ກູໃຫຍ່ແລ້ວນະ ແບບ ກູຈະມາດີດດີດເຕັ້ນໆ ຄືແບບແຕ່ກີ້ນີ້ ມັນບໍ່ໄດ້ຟີລນະ ບໍ່ໄດ້ຟີລຄືແຕ່ກີ້. ແລະອີກຢ່າງ ປີໃໝ່ປີນີ້ໝູ່ແຕ່ລະຄົນເນາະ ກໍມີລູກມີເມຍບໍ່ ມີຟອກມີແຟນບໍ່ ເຂົາກໍຢາກໄປນຳຟອກນຳແຟນເນາະ. ສ່ວນຢູ່ນຳກັນກໍເຫຼືອແຕ່ພວກຄົນໂສດເນາະ ທີ່ຍັງໄດ້ຫຼິ້ນນຳກັນນີ້ ຖືວ່າປີໃໝ່ປີນີ້ເຊັງທີ່ສຸດຕັ້ງແຕ່ເຄີຍຫຼິ້ນເລີຍເນາະ. ເຮົາມາເວົ້າເລື່ອງທີສອງກັນເລີຍ. ສ່ວນເລື່ອງທີສອງແມ່ນ ຈະວ່າຈັ່ງໃດດີວະ ປີໃໝ່ໄປຫຼິ້ນໃສ ກໍຄືປີໃໝ່ກໍເຄີຍຈົ່ມໃນເຟສບຸກຕະຫຼອດເນາະ ປີໃໝ່ວ່າ ກູບໍ່ມີບ່ອນໄປ ບໍ່ມີເງິນໄປຫຼິ້ນ. ພໍມາຮອດມື້ອີ່ຫຼີແມ່ງບໍ່ອຶດແຕ່ບ່ອນໄປ ມີແຕ່ຄົນຊວນເນາະ. ແລ້ວກໍປີໃໝ່ທີ່ຈິງຕັ້ງເປົ້າ ເຄີຍສັນຍາກັບໝູ່ວ່າຈະໄປຫຼວງພະບາງ ແຕ່ວ່າບໍ່ໄດ້ຫາເງິນເດ້ ຫາເງິນບໍ່ທັນ ກໍເລີຍບໍ່ໄດ້ໄປຫຼິ້ນຊ້ຳ. ໂອ້ຍ ທັງທີ່ກູຢາກໄປແທບຕາຍ ເຮ້ຍ ສູນເລີຍນະ ຕອນນັ້ນສູນເລີຍນະ ແບບສູນຕົວເອງ ສູນໃຫ້ຕົວເອງນະ ທີ່ບໍ່ຍອມຫາເງິນ ຢູ່ແຕ່ບ້ານເຊັງໆ. ແລະເລື່ອງສຸດທ້າຍເນາະ ຫຼັງຈາກແລ້ວປີໃໝ່ໄປເນາະ ຜ່ານປີໃໝ່ໄປ ມີແຜນຈະເຮັດຫຍັງ ຫຼືວ່າຈະເຮັດຫຍັງຕໍ່ໄປເນາະ ກໍຄືພາລະກິດແລກທີ່ໃກ້ຈະມາເຖິງເລີຍ ກໍຄືການລົບສະປອຍຈາກ The Avenger Endgame. ແບບວ່າ ໂອ້ຍ ຄັນບໍ່ໄປເບິ່ງນີ້ຖືວ່າບໍ່ແມ່ນຄໍໜັງຂອງແທ້ເນາະ ຕ້ອງໄປເບິ່ງໃຫ້ໄດ້. ແຮ່ງໜັງໃກ້ຊິຮອດມື້ເຂົ້າສາຍແລ້ວ ວັນທີ 25 ທີ່ປະເທດລາວ ສຳລັບປະເທດໄທແມ່ນວັນທີ 24. ທາງອີ່ຫຍັງ ຊ່ອງອັນຢູທູບຂອງອັນບໍລິສັດມາເວວ ກໍປ່ອຍແຕ່ຕົວຢ່າງອອກມາຍົວນ້ຳລາຍຕະຫຼອດເລີຍລະ. ໄດ້ຂ່າວວ່າໜັງທີ່ຈະເຂົ້າສາຍ The Avenger Endgame ນີ້ແມ່ນມີຄວາມຍາວເຖິງ 3 ຊົ່ວໂມງ. ເຮີ ບອກໄວ້ກ່ອນວ່ານັ່ງຈົນກົ້ນປຽກ ຈົນຂີ້ກາກຂຶ້ນພຸ້ນລະ. ກໍເປັນພາລະກິດແລກເນາະ. ແລະສຳລັບພາລະກິດທີສອງ ກໍຄືຕັ້ງເປົ້າໄວ້ວ່າຈະເຮັດຄລິບແຄສເກມກ່ຽວກັບ Mobile Legend. ມັນກໍແຄ່ການຫຼິ້ນເກມເທົ່ານັ້ນແຫຼະ ກໍແບບວ່າເປັນຊື່ຊ່ອງ Ghost Gamer ເປັນເກມເມີທີ່ບໍ່ມີຄລິບກ່ຽວກັບເກມເລີຍ ກໍເລີຍຈະເລີ່ມຈະມາເຮັດຄລິບກ່ຽວກັບເກມຈິງໆຈັງໆ. ເຖິງໂທລະສັບຈະເປັນແຕ່ລຸ້ນ J2 ທີ່ບໍ່ສາມາດຫຼິ້ນອີ່ຫຍັງທີ່ມັນແຮງໆໄດ້ ແລ້ວກໍເວລາອັດຄລິບບໍ່ສາມາດອັດຄລິບສຽງໝູ່ຄູ່ອີ່ຫຍັງໄດ້ນະ ກໍຍັງຈະແຄສເກມຢູ່. ຕັ້ງເປົ້າໄວ້ແລ້ວວ່າຄລິບຕໍ່ໄປກໍອາດຈະເປັນ Mobile Legend ຕໍ່ມາກໍຈະອາດເປັນ Free Fire ແລະຖ້າມີອຸປະກອນພ້ອມ ຈະແຄສເກມພວກເກມຄອມ ບໍ່ມັກເກມໂມບາຍ ເອົາດີ ບໍ່ມັກເກມແບບສະໄຕເກມມືຖື. ໂອເຄ ໂອເຄ ກໍຈົບກັນໄປແລ້ວສຳລັບຄລິບມາຈົ່ມໃຫ້ຟັງວ່າ ແລ້ວປີໃໝ່ໄປແລ້ວ ກູຈະມີແພລນເຮັດອີ່ຫຍັງ ຫຼືວ່າຈະເຮັດຄລິບຫຍັງຕໍ່ໄປເນາະ. ກະຖ້າມັກກໍຢ່າລືມກົດໄລ ກົດຊັບ ກົດແຊຕາມເຊັ່ນເຄີຍ ແລ້ວກໍຢ່າລືມ ກົດກະດິ່ງ ຂອບໃຈ ບາຍບາຍ.